ສະບາຍດີພໍ່ແມ່ພີ່ນ້ອງ ແລະ ໝູ່ຄູ່ທີ່ຮັກແພງ. ມື້ນີ້ພໍ່ຕູ້ຈິມมี่ຊິມາແບ່ງປັນສິ່ງໜຶ່ງທີ່ວ່າບາງຄົນບໍ່ໄດ້ຄິດພໍ້ ໂອເຄ ຫຼືວ່າເຂົາບໍ່ຮູ້. ແນວໃດກໍຢ່າ ໄລຍະນີ້ແມ່ນໄລຍະ ເດັກນ້ອຍຈົບໂຮງຮຽນຢູ່ອາເມລິກາ ພໍ່ແມ່ພີ່ນ້ອງ. ເຫັນບໍ່? ຄົນລາວເຮົາເອເຊຍສ່ວນຫຼາຍແມ່ນບໍ່? ເດັກນ້ອຍຈົບໂຮງຮຽນ ຖ້າເຂົາເຊີນເຮົາໄປຮ່ວມ ທີ່ວ່າເຂົາຮັບໃບປະກາດເນາະ ສ່ວນຫຼາຍຄົນເອເຊຍໄປກໍໃສ່ຊອງ ເງິນໃສ່ຊອງ ໃສ່ຊອງ ແລ້ວບາດນີ້ເອົາໃຫ້ເດັກນ້ອຍ ໃຫ້ກຳລັງໃຈເນາະ ພໍ່ແມ່ພີ່ນ້ອງ. ແລ້ວອາເມລິກາ ເກືອບທຸກຄົນ ຕອນເຂົາໄປຮ່ວມທີ່ວ່າຮັບໃບປະກາດ ເຂົາເຈົ້າຊື້ດອກໄມ້ ຊື້ປົງເປົ້າ ໂອເຄ ເອົາໄປໃຫ້ເດັກນ້ອຍ ເຫັນບໍ່? ທີ່ວ່າຈົບການສຶກສາ ພໍ່ແມ່ພີ່ນ້ອງ ລອງຄິດເບິ່ງ ຄືຂ້າພະເຈົ້າຍາມໃດໄປຮ່ວມ ຫຼືວ່າໄປງານທີ່ວ່າເຂົາເຈົ້າເຮັດ graduation party ພໍ່ຕູ້ຈິມมี่ສ່ວນຫຼາຍເຮັດແນວນີ້ ເຫັນບໍ່? ເພາະວ່າຫຍັງ? ເງິນໃຫ້ເດັກນ້ອຍ ແນວວິທີນີ້ ຫ້ອຍໃສ່ຄໍເຂົາ ຖ່າຍຮູບຂຶ້ນມາກໍງາມອີກ ພໍ່ແມ່ພີ່ນ້ອງ ແມ່ນບໍ່ລະ? ແທນທີ່ວ່າອາເມລິກາເຂົາຊື້ດອກໄມ້ໄປໃຫ້ເດັກນ້ອຍ ດອກໄມ້ກຸ້ມໄດ້ແຕ່ 2-3 ມື້. ຂ້າພະເຈົ້າບໍ່ເຫັນດີນຳ ໃຫ້ເຮັດວິທີນີ້ ເຮົາໃຫ້ເດັກນ້ອຍ ເຂົາເອົາເງິນ ເຂົາຢາກເກັບມ້ຽນໃຊ້ອະນາຄົດ ຫຼືວ່າເອົາເງິນໄປຊື້ສິ່ງທີ່ວ່າເຂົາຕ້ອງການ ຫຼືວ່າສົນໃຈແນວໃດກໍເລື່ອງເຂົາ ເຫັນບໍ່? ທຸກ ງ່າຍໆ ພໍ່ແມ່ພີ່ນ້ອງ ເຮົາໄປຊື້ ເຫັນບໍ່? ຊື້ຊອງພລາສຕິກແນວນີ້ ເຫັນບໍ່? ແລ້ວກໍເອົາເງິນຍັດໃສ່ໃນຊອງ ຊອງແລ້ວ ເຫັນບໍ່? ອັນນີ້ເຊືອກ ເຫັນບໍ່? ແລ້ວແຕ່ມັກສີໃດ ເຫັນບໍ່? ແລ້ວກໍໜີບ ໜີບ ໜີບ ຫຼືເອົາເທັບ ເທັບກໍໄດ້ ແລ້ວແຕ່ ເຫັນບໍ່? ງ່າຍໆ ພໍ່ແມ່ພີ່ນ້ອງ. ເພາະຈັ່ງຊັ້ນ ຖ້າຢາກໃຊ້ 100 ເບື້ອງລະໃບ 5 ດອນ ເບື້ອງລະ 10 ໃບ ກໍ 50 ເບື້ອງນີ້ກໍ 50 ເປັນ 100 ຖ້າຊິເອົາໃບ 10 ກໍເບື້ອງລະຫ້າ ກໍ 100 ພໍ່ແມ່ພີ່ນ້ອງ ແມ່ນບໍ່ລະ? ອັນນີ້ລະ ຂ້າພະເຈົ້າຄິດວ່າວິທີນີ້ໄດ້ຜົນງາມ ງາມດີ. ໂອເຄ ພໍ່ແມ່ພີ່ນ້ອງ ແນວໃດກໍຢ່າ ຂໍແບ່ງປັນຄລິບໂຕນີ້ໃຫ້ຄົນອື່ນຮຽນຮູ້. ໂອເຄ ເຈົ້າ ພົບກັນໂອກາດໜ້າ ບາຍບາຍ.